ນະມັດຖຸລັດຕະນະຕະຍັດສະ ຂໍນ້ອມໄຫວ້ຕໍ່ພະລັດຕະນະໄຕ, ຂໍໂອກາດພະເຖລານຸເຖລະ ເພື່ອສະຫະທຳມິກທຸກຮູບ, ຂໍຈະເລີນທຳສາມະເນນ, ຂໍຈະເລີນພອນອຸບາສົກ ອຸບາສິກາ ຜູ້ໃຝ່ໃນສິນໃນທຳໂດຍທົ່ວກັນທຸກທ່ານທຸກຄົນໃນໂອກາດນີ້. ໃຜກໍນັ່ງຟັງຕາມສະບາຍເນາະ. ກ່ອນອື່ນກໍຂໍອະນຸໂມທະນາບຸນນຳພໍ່ແມ່ຄູບາອາຈານເນາະ, ພະອາຈານທອງ ພ້ອມດ້ວຍໝູ່ຄະນະເນາະ, ພາກັນເດີນຈາລິກ. ຍ່າງໄດ້ຈັກວັນແລ້ວນີ້ ແມ່ອອກ? ຍ່າງໄດ້ຈັກມື້ແລ້ວ? ສີ່ຫ້າມື້ແລ້ວບໍ່? ຄືພາກັນດຳໄວແທ້? ບໍ່ ຕາກແດດບໍ່? ຊ່ວງນີ້ອາກາດມັນຮ້ອນເນາະ, ຊ່ວງເດືອນ 4 ອາກາດ ແຕ່ວ່າກຳລັງເລີ່ມໜາວເນາະ, ເຮົາຍ່າງມານີ້ ນີ້ຖືວ່າກະເຮົາໄປເຜີຍແຜ່ສິນລະທຳ ໄປປະຕິບັດຕາມແບບແຜນ ຕາມຮອຍບາດພະສາສະດາເນາະ, ເຮັດແບບພະພຸດທະເຈົ້າ, ເຮົາເປັນລູກສິດພະພຸດທະເຈົ້າເນາະ. ຄືເຮົາພາກັນຍ່າງ ພາກັນຈາລິກ ໄປບ້ານໄປເມືອງນັ້ນເມືອງນີ້ ບ້ານນັ້ນບ້ານນີ້, ອອກຕົນຍາດໂຍມເຂົາບໍ່ເຄີຍເຫັນພະສົງສາມະເນນ ພໍ່ຂາວແມ່ຂາວຫຼາຍເນາະ. ຄົນໄດ້ເຫັນແລ້ວເກີດສັດທາ ເກີດຄວາມເຫຼື້ອມໃສ, ນີ້ກໍເປັນບຸນນັບປະມານບໍ່ໄດ້ເນາະ. ນີ້ເພິ່ນວ່າເຮົາເຜີຍແຜ່ເນາະ, ແລ້ວໄປໂປດອອກຕົນຍາດໂຍມນີ້, ຄົນແຕ່ກ່ອນເນາະ ໄປໂຜດໄປຜາຍອອກຕົນຍາດໂຍມ, ແຕ່ສະໄໝກ່ອນເນາະ ຄັ້ງພະພຸດທະເຈົ້ານະ ເພິ່ນຈະພາສາວົກໄປຍ່າງຈາລິກໄປບ້ານນັ້ນບ້ານນີ້ ເມືອງນັ້ນເມືອງນີ້ເນາະ, ກໍເພື່ອໄປເຜີຍແຜ່ສິນລະທຳໃຫ້ມັນທົ່ວເຖິງເນາະ ເວລາເຮົາຍ່າງນະ. ອັນນີ້ແຫຼະ ຜູ້ຄົນໄດ້ເຫັນ ໄດ້ເກີດສັດທາ ເກີດຄວາມເຫຼື້ອມໃສນະ. ຄົນບໍ່ເຄີຍຢາກທຳບຸນກໍຢາກທຳບຸນເນາະ, ຄົນບໍ່ເຄີຍໃຫ້ທານ ເຮົາກໍພາກັນມານີ້ ເຫັນວ່າກໍໄດ້ປະໂຫຍດຫຼາຍເນາະ ທີ່ເຮົາພາກັນຍ່າງນີ້, ປະໂຫຍດເທິງອອກຕົນຍາດໂຍມແດ່ ກັບຄູບາອາຈານກໍພາກັນມາຝຶກຕົນເນາະ, ມາພັດທະນາຈິດໃຈ ແມ່ນບໍ່? ພະອາຈານເປັດເພິ່ນກໍຍັງມາເນາະ ມາຍ່າງນຳນະ. ແລ້ວເພິ່ນວ່າ ເຮົາພາກັນມາຝຶກພັດທະນາ, ບາງຄົນກໍບໍ່ເຄີຍຍ່າງ ກໍມາລອງເບິ່ງວ່າມັນເປັນແນວໃດ, ຄູບາອາຈານເພິ່ນຍ່າງເນາະ, ມາຝຶກຕົນ ມາພັດທະນາຈິດໃຈເຈົ້າຂອງນີ້. ເຮົາຊິໄດ້ຮູ້ດ້ວຍຕົນເອງເນາະ, ບໍ່ຕ້ອງໄປຖາມຜູ້ໃດວ່າການຍ່າງເປັນແນວໃດເນາະ, ການຈາລິກທຸດົງ ການຍ່າງ. ແຕ່ວ່າປີນີ້ກໍຄູບາອາຈານກໍຍ່າງມາກໍແຕ່ຜູ້ພະບາດໂພນສັນເນາະ, ໃນຊ່ວງນັ້ນອາກາດກໍບໍ່ຮ້ອນຄືແນວນີ້ເນາະ, ຍ່າງກໍປະມານເດືອນໜຶ່ງ ມາແຕ່ພຸ້ນນະ, ແຕ່ວ່າມັນກໍດົນເຕີບແລ້ວ, ແຕ່ວ່າເຮົາກໍພາກັນມາຍ່າງທາງພີ້ແດ່ເນາະ, ຫຼາຍໆທີ່ຫຼາຍບ່ອນ. ກໍຖືວ່າອອກຕົນຍາດໂຍມແມ່ຂາວກໍຫຼາຍເນາະ, ພາກັນໄປຍ່າງນີ້ ຄືຊິຮຸ່ງໄປເລີຍຫົນທາງເນາະ, ຂາວໄປເລີຍແຖວນັ້ນ, ຝ່າຍເຫຼືອງຝ່າຍຂາວມານຳກັນ. ແຖວນີ້ຄືຊິງົວບໍ່ຫຼາຍຕິເນາະ, ງົວບໍ່ໄລ່ພວກເຈົ້ານີ້ບໍ່? ຄັນງົວຫຼາຍນີ້ ໂອ້ຍ ເປັນຕາຢ້ານເດ້ ໄປໄຮ່ໄປນີ້ນະ. ອາດຕະມາກໍແປກຢູ່ເດ້ ສ່ວນຫຼາຍນີ້ງົວເນາະ, ສ່ວນຫຼາຍເວລາເຫັນພະ ມັນຈັກແລ່ນມາລັດໜ້າໂລດເດ້ ງົວຄວາຍນະ. ແຕ່ວ່າຄວາຍນີ້ໃຄແນ່ເນາະ, ຄຳວ່າງົວນີ້ ເຫັນພະສົງຫຼາຍແຮງຄັກນີ້ ມັນຢ່າງໜ້ອຍກໍສອງຮອບສາມຮອບແລ່ນລັດໜ້າເຮົານະ, ເປັນຕາຢ້ານເນາະ, ຢ້ານມັນຕຳແຫຼະ ຢ້ານມັນຊົນເຮົານະ. ນີ້ແຫຼະ ແລ້ວເຮົາກໍພາກັນມາຝຶກເຈົ້າຂອງ, ກໍຖືວ່າອອກຕົນຍາດໂຍມບ້ານເຮົາກໍຖືວ່າຄວາມສັດທາ ຄວາມເຫຼື້ອມໃສນີ້ ຖ້າເຮົາເບິ່ງແລ້ວນີ້ ບໍ່ນ້ອຍໜ້າປະເທດໃດເດ້ ປະເທດລາວເຮົານີ້ນະ, ມີຄວາມສັດທາເຫຼື້ອມໃສ ເວລາເຫັນພະສົງອົງຄະເຈົ້ານີ້ເດີນທາງ ຄືໄປຍ່າງເນາະ, ໄປຍ່າງຢູ່ກໍ 2 ປີແລ້ວເນາະ, ພາກັນໄປຍ່າງນະ. ເຮົາໄປເຫັນແລ້ວ ໂອ້ ກະບາງບ່ອນ ບາງໝ່ອງບາງບ່ອນກະເປັນຕາອີດູຕົນ ອອກຕົນຍາດໂຍມເນາະ, ເຂົາເຈົ້ານະບໍ່ເຄີຍເຫັນພະສົງຫຼາຍ, ບໍ່ເຄີຍທຳບຸນໃຫ້ທານ, ພະສົງກໍມີໜ້ອຍ, ບາງບ້ານກໍວັດຮ້າງກໍຫຼາຍວັດ ຫຼາຍໝ່ອງຫຼາຍບ່ອນນະ. ເວລາເຫັນພະສົງເຂົາເຈົ້າກໍຢາກທຳບຸນໃຫ້ທານ, ກໍເປັນລາບອັນປະເສີດເດ້. ເວລາເຮົາເຫັນພະສົງເຂົາເຈົ້າມານີ້ ເຮົາບໍ່ມີໂອກາດເນາະ, ເພາະວ່າຖ້າເຮົາເຫັນພະສົງເຂົາເຈົ້າມານີ້ ເຮົາເກີດສັດທາ ເກີດຄວາມເຫຼື້ອມໃສສ່ຳນີ້ນີ້ ບຸນນີ້ກໍຍັງສາມາດຈະໄປເກີດຢູ່ສະຫວັນໄດ້ເດ້ແມ່ອອກ. ເຮົາເຫັນພະສົງເຂົາເຈົ້ານີ້ ເຮົາບໍ່ໄດ້ໃຫ້ທານຫຍັງດອກ ແຕ່ວ່າເຮົາເຫັນແລ້ວເນາະ ເກີດປີຕິ ເກີດຄວາມຍິນດີ ເກີດສັດທາເຫຼື້ອມໃສນະ ນຳພະສົງອົງຄະເຈົ້ານະ ນຳພໍ່ຂາວແມ່ຂາວ ຜູ້ມາເພື່ອປະຕິບັດທຳ. ສ່ຳນີ້ກໍສາມາດໃຫ້ເຂົາຕາຍໄປແລ້ວໄປສູ່ສະຫວັນໄດ້ເດ້ ສ່ຳນີ້ນະ. ອັນນີ້ແຫຼະເພິ່ນວ່າ ບໍ່ຕ້ອງກ່າວເຖິງວ່າພວກເຮົາທັງຫຼາຍນີ້ເຫັນແລ້ວ ຊິພາກັນມາໃຫ້ທານເນາະ. ການເຮົາມາໃຫ້ທານ ໃຫ້ນ້ຳ ໃຫ້ນ້ຳປານະ ນ້ຳຫຍັງຕ່າງໆເນາະ ທີ່ເຮົາໃຫ້ນີ້ ບາງຄົນນີ້ບໍ່ເຄີຍສັດທາ ບໍ່ເຄີຍເຫຼື້ອມໃສ ເວລາເຫັນນີ້ອົດບໍ່ໄດ້ຢູ່ເນາະ ຢາກທຳບຸນໂລດ ແມ້ໃຫ້ໜ້ອຍໜຶ່ງກໍຢ່າເນາະ ບາງຄົນນະ ຢາກໃຫ້ຫັ້ນນະ ເວລາເຮົາເຫັນແລ້ວນະ ເກີດສັດທາ ເກີດຄວາມເຫຼື້ອມໃສ ເຫັນບໍ່? ການທຳບຸນໃຫ້ທານແກ່ພະສົງເຂົາເຈົ້າເນາະ ຜູ້ເພິ່ນຍ່າງຈາລິກທຸດົງ ຜູ້ຝຶກຕົນນີ້ນະ ບຸນນີ້ນັບປະມານບໍ່ໄດ້ ທີ່ເຮົາໄດ້ໃຫ້ໄປນະ ເພາະເຮົາໃຫ້ທານແກ່ຜູ້ຝຶກຕົນເນາະ ມາພັດທະນາຈິດໃຈເຈົ້າຂອງນີ້. ຄົນນີ້ເຮັດໄດ້ຍາກ ເຮົາເບິ່ງແຫຼະບ້ານເຮົານີ້ ໃຜແດ່ຊິມີສັດທາ ມີຄວາມເຫຼື້ອມໃສ ຊິພາກັນມາຍ່າງນຳຄູບາອາຈານ ຮ້ອນກໍຮ້ອນ ເມື່ອຍກໍເມື່ອຍ. ລອງເບິ່ງຫັ້ນແຫຼະແມ່ອອກເອີຍ ຜູ້ໃດບໍ່ເຄີຍເນາະ ຜູ້ເຄີຍແລ້ວບໍ່ຕ້ອງອະທິບາຍຍາກເນາະ ວ່າມັນເມື່ອຍສ່ຳໃດ ເວລາເຮົາຍ່າງມັນຮ້ອນສ່ຳໃດ ເຫັນບໍ່? ຖ້າເພິ່ນບໍ່ມີຂັນຕິ ມີຄວາມອົດທົນ ເພິ່ນກໍບໍ່ສາມາດຈະມາໄດ້ເນາະ ເພາະຄວາມອົດທົນ ຄືຂັນຕິຄວາມອົດທົນນີ້ ເປັນເຄື່ອງເຜົາກິເລດຢ່າງຍິ່ງ ເພິ່ນວ່າ. ຖ້າບຸກຄົນໃດມີຄວາມຂັນຕິ ມີຄວາມອົດທົນນີ້ ອັນນັ້ນລະເປັນເຄື່ອງເຜົາກິເລດຕັນຫາຂອງເຮົານະ. ຖ້າເຮົາອົດທົນອົດກັ້ນບໍ່ໄດ້ ກິເລດກໍເຜົາເຮົາ ແມ່ນບໍ່ແມ່ຂາວພັນ? ຮ້າຍເກັ່ງ ຄຽດເກັ່ງຊີ້ນະ ອັນນັ້ນກິເລດເຜົາເຮົາເດ້ເນາະ ເຮົາອົດທົນບໍ່ໄດ້ນະ. ຖ້າຜູ້ໃດມີຄວາມອົດທົນໄດ້ ອົດທົນອົດກັ້ນໄດ້ ພໍເວົ້າກໍບໍ່ເວົ້າ ອົດເອົາຊີ້ນະ ເຫັນບໍ່? ເຮົາເຜົາກິເລດເດ້ນະ. ຖ້າເຮົາອົດບໍ່ໄດ້ ກິເລດມັນເຜົາເຮົາເນາະ. ຈຶ່ງວ່າຄວາມອົດທົນອົດກັ້ນນີ້ເປັນເຄື່ອງເຜົາກິເລດຢ່າງຍິ່ງ ພຸດທະເຈົ້າເພິ່ນວ່າ. ຄືເຮົາພາກັນມານີ້ນະ ຖ້າອົດທົນບໍ່ໄດ້ນະ ໂອ້ ຍ່າງໄດ້ບໍ່ສາມມື້ບໍ່ເນາະ ກໍໄປເທົ່ານັ້ນແຫຼະເນາະ ປົບພຸ້ນແລ້ວ. ຖ້າເຮົາບໍ່ມີຄວາມອົດທົນອົດກັ້ນໄດ້ນະ ແຕ່ວ່າຄູບາອາຈານເພິ່ນພາຝຶກນີ້ ໂອ້ ບໍ່ແມ່ນທຳມະດາເດ້. ເຮົາມາຝຶກເຈົ້າຂອງນີ້ ອັນນີ້ແຫຼະເພິ່ນວ່າ ຖ້າຜູ້ໃດປະພຶດປະຕິບັດໄດ້ ອົດທົນໄດ້ນີ້ ເຮົາກໍສາມາດຈະເຂົ້າເຖິງທຳໄດ້. ນີ້ຊິເວົ້າເລື່ອງທຳເນາະ ທຳທີ່ຖ້າຜູ້ໃດປະພຶດປະຕິບັດບໍ່ໄດ້ແລ້ວ ກໍບໍ່ສາມາດຈະບັນລຸທຳໄດ້ ມີຢູ່ຫົກຢ່າງເນາະ. ຄືຂໍ້ທີໜຶ່ງ ເພິ່ນວ່າ ເປັນຜູ້ບໍ່ມີສັດທາ. ຖ້າເຮົາບໍ່ມີສັດທາ ບໍ່ມີຄວາມເຫຼື້ອມໃສໃນພະພຸດທະເຈົ້າແລ້ວ ຍາກເຮົາຊິສາມາດຈະບັນລຸທຳໄດ້ ສາມາດຈະເຂົ້າເຖິງທຳໄດ້. ຄືເຮົາພາທຸດົງນີ້ນະ ຖ້າເຮົາບໍ່ມີສັດທາ ບໍ່ມີຄວາມເຫຼື້ອມໃສນີ້ແລ້ວ ເຮົາຊິມາໄດ້ ເຫັນບໍ່? ຖ້າຄົນຂາດສັດທາແລ້ວ ກໍບໍ່ສາມາດຈະບັນລຸທຳໄດ້ ບໍ່ສາມາດຈະບັນລຸທຳຊັ້ນເລີດໄດ້ ຄືເປັນພະອະລະຫັນ ຫຼືວ່າພະອະລິຍະບຸກຄົນຂັ້ນໃດຂັ້ນໜຶ່ງນີ້. ອັນນີ້ແຫຼະເພິ່ນວ່າ ຖ້າເຮົາບໍ່ມີສັດທາແລ້ວ ກໍບໍ່ສາມາດຈະເຂົ້າເຖິງທຳໄດ້ ບັນລຸທຳໄດ້. ແລະກະຂໍ້ທີສອງ ເປັນຜູ້ບໍ່ມີຫິລິ ບໍ່ມີຄວາມລະອາຍຕໍ່ການກະທຳບາບເນາະ ທັງກາຍ ທັງວາຈາ ແລະກະທາງໃຈ. ຖ້າວ່າເຮົາບໍ່ມີຄວາມອາຍຊົ່ວກົວບາບແລ້ວ ຍາກເຮົາຊິສາມາດຈະບັນລຸທຳໄດ້ ສາມາດຈະເຂົ້າເຖິງທຳໄດ້. ແຕ່ວ່າພວກເຮົາທັງຫຼາຍນີ້ ພາກັນມາເພື່ອປະຕິບັດນີ້ ເຮົາຕ້ອງມີຄວາມລະອາຍຕໍ່ການກະທຳຄວາມຊົ່ວເນາະ ທາງກາຍ ແລະ ທາງວາຈາ ແລະກະທາງໃຈ. ແລະກະເປັນຜູ້ບໍ່ມີໂອດຕັບປະ ເປັນຜູ້ມີຄວາມສະດຸ້ງກົວຕໍ່ບາບ. ອັນນີ້ກໍຍາກ ຖ້າບຸກຄົນໃດບໍ່ມີຄວາມເກງກົວ ບໍ່ສະດຸ້ງກົວຕໍ່ບາບ ກໍບໍ່ສາມາດຈະບັນລຸທຳ ບໍ່ສາມາດຈະເຂົ້າເຖິງທຳໄດ້. ອັນນີ້ກໍເປັນເລື່ອງຍາກເນາະ. ອັນນີ້ຂໍ້ທີສາມ. ຂໍ້ທີສີ່ ເພິ່ນວ່າ ເປັນຜູ້ກຽດຄ້ານ ເພິ່ນວ່າ ຍາກອີກເນາະ. ຖ້າເປັນຜູ້ກຽດຄ້ານນະ ກຽດຄ້ານແນວໃດ? ກຽດຄ້ານການກະທຳຄວາມພຽນ ໃນທຳວິໄນກໍກຽດຄ້ານການສຶກສາພະທຳວິໄນ ການປະພຶດປະຕິບັດ ການຮັກສາສິນ ຈະເລີນເມດຕາພາວະນາ. ເປັນຄົນຂີ້ຄ້ານ ກໍບໍ່ສາມາດຈະບັນລຸທຳໄດ້ນີ້. ຖ້າເຮົາຂີ້ຄ້ານນີ້ ມາບໍ່ໄດ້ເດ້ນີ້ເນາະ. ຍ່າງເມື່ອຍກໍເມື່ອຍ ລຸກແຕ່ເຊົ້າອີກບັດນີ້ ກິນເຂົ້າແລ້ວກໍພາກັນຍ່າງອີກ. ໂອ້ຍ ເຈົ້າເອີຍ ຂີ້ຄ້ານ ເຈົ້າຊິເຮັດໄດ້ບໍ່ເນາະ? ຢູ່ວັດເຮົາຍັງດີກວ່ານີ້ຫຼາຍນີ້ນະ ເຫັນບໍ່ນະ? ຖ້າເຮົາມີຄວາມກຽດຄ້ານແລ້ວ ຍາກຊິໄດ້ບັນລຸທຳໄດ້. ແມ້ວ່າຊິຢູ່ວັດຄືກັນເນາະ ເຮົາຢູ່ວັດຢູ່ວາຂີ້ຄ້ານໃນການທຳຄວາມພຽນ ໃນການປະພຶດປະຕິບັດ ໄຫວ້ພະເຊົ້າ ໄຫວ້ພະແລງ ຈະເລີນເມດຕາພາວະນານີ້ ກໍບໍ່ສາມາດຈະບັນລຸທຳໄດ້ເນາະ ຖ້າເຮົາມີຄວາມກຽດຄ້ານ. ບາດນີ້ເປັນຜູ້ມີປັນຍາຊາມ ບາດນີ້ເປັນຄົນມີປັນຍາຊາມນີ້ ບໍ່ສາມາດຈະບັນລຸທຳໄດ້ ບໍ່ສາມາດຈະເຂົ້າເຖິງທຳໄດ້. ປັນຍາໃດ ປັນຍາຊາມ ປັນຍາບໍ່ດີເນາະ. ປັນຍາກໍມີຢູ່ ແຕ່ວ່າມີປັນຍາເພື່ອບຽດບຽນຕົນ ແລະ ບຽດບຽນຄົນອື່ນ. ຄືບາງຄົນນີ້ມີປັນຍາຫຼາຍ ແຕ່ວ່າເອົາປັນຍານະໄປຫຼອກລວງ ໄປຄົດໂກງຄົນອື່ນ ໄປບຽດບຽນຄົນອື່ນ. ນັ້ນແຫຼະເພິ່ນວ່າເປັນຄົນມີປັນຍາຊາມ. ແມ່ນວ່າເຂົາບໍ່ມີປັນຍາເດ້ ມີປັນຍາຢູ່ ແຕ່ປັນຍາທາງບໍ່ດີເນາະ. ຄືເຮົາສາມາດຈະເບິ່ງໄດ້ ບາງຄົນນະມີສະຕິປັນຍາດີ ແຕ່ວ່າເຮັດປະພຶດປະຕິບັດແນວທາງບໍ່ດີເນາະ. ຖ້າເຮົາເປັນຜູ້ມີຮັກສາສິນ ຫຼືວ່າມາບວດມາ ເຮົາກໍເປັນຜູ້ບໍ່ມີສິນນະ. ນັ້ນແຫຼະ ມີສິນອັນເລວຊາມ ມີທຳອັນລາມົກ ເປັນຜູ້ມີປັນຍາຊາມ ກໍບໍ່ສາມາດຈະບັນລຸທຳ ບໍ່ສາມາດຈະເຂົ້າເຖິງທຳໄດ້. ອັນນີ້ເຮົາສາມາດຈະເບິ່ງໄດ້ເນາະ. ແລະກະຂໍ້ສຸດທ້າຍ ເປັນຄົນຫ່ວງໃຍກາຍສັງຂານ ແລະ ຊີວິດ. ຖ້າບຸກຄົນໃດຢ້ານຕາຍ ຫ່ວງກາຍສັງຂານ ແລ້ວຊາຊິມາເດີນທຸດົງໄດ້ນີ້ເນາະ. ຖ້າເຮົາເປັນຫ່ວງນະ ຫ່ວງກາຍ ຫ່ວງສັງຂານ ຫ່ວງຊີວິດ ເພາະວ່າການເຮົາມາຍ່າງນີ້ນະ ເອົາຊີວິດເປັນເດີມພັນ ໃນການເຮົາມາປະພຶດປະຕິບັດທຳນີ້ນະ. ບາງຄົນກະແຕ່ບໍ່ທັນຍ່າງກໍ ໂອ້ ຂາວເບິດເນາະ ໜ້າຂາວ ໜ້າແຂນຂາວ ຍ່າງບໍ່ເກີນ 4-5 ມື້ ບາງທີນີ້ດຳເບິດ ເຫັນບໍ່ນະ. ຮ່າງກາຍກໍຍັງບໍ່ຫ່ວງແລ້ວເນາະ ຮ່າງກາຍເຮົາກໍຕ້ອງບໍ່ຫ່ວງແລ້ວ ວ່າຊິເປັນແນວໃດເນາະ. ເຮົາສາມາດຈະລະໄດ້ ເພາະວ່າສິ່ງພວກນີ້ບໍ່ແມ່ນຂອງເຮົາເນາະ. ຮູບ ເວທະນາ ສັນຍາ ສັງຂານ ວິນຍານ ທາດສີ່ຂັນຫ້າ ມັນບໍ່ແມ່ນຕົວຕົນຂອງເຮົານີ້. ເຮົາມານີ້ ເຮົາຝຶກເຈົ້າຂອງນີ້ນະ ເຮົາມາເບິ່ງເຈົ້າຂອງ. ບາງຄົນນີ້ບໍ່ກ້າຍ່ຽວຮອດແວ່ນມາເລີຍເນາະ ແມ່ນບໍ່? ບາງຄົນກໍເບິ່ງແຕ່ຕີນເຈົ້າຂອງ ສ່ວນຫຼາຍເປັນຈັ່ງຊັ້ນເນາະ ແມ່ອອກ. ເວລາເຮົາໄປເມື່ອຍແລ້ວ ໂອ້ຍ ເປັນຕີນເປັນຈັ່ງໃດນີ້ ແຕກໂປ້ງແລ້ວບໍ່ນີ້ ເພິ່ນແຫຼະ ເພິ່ນວ່າ. ອັນນີ້ແຫຼະ ຖ້າເຮົາຫ່ວງກາຍສັງຂານ ຫ່ວງຊີວິດແລ້ວ ເຮົາກໍບໍ່ສາມາດຈະບັນລຸທຳໄດ້ ບໍ່ສາມາດຈະເຂົ້າເຖິງທຳໄດ້. ເພາະວ່າການຈະເຂົ້າເຖິງທຳໄດ້ ຕ້ອງເອົາຊີວິດເປັນເດີມພັນເນາະ ເອົາຮ່າງກາຍນີ້ແລກມາ ມີຄວາມອົດຄວາມທົນ ພາກພຽນ ພະຍາຍາມ ແມ້ຊິທຸກຍາກລຳບາກປານໃດກໍຢ່ານີ້ ມີຄວາມອົດທົນອົດກັ້ນໄດ້ນີ້ ຈັ່ງສາມາດເຂົ້າບັນລຸທຳໄດ້ເດ້. ອັນນີ້ແຫຼະສຳຄັນທີ່ສຸດນີ້ ຈະວ່າຄູບາອາຈານນີ້ ເພິ່ນພາເຮົາມາຝຶກ ມາພັດທະນາຈິດໃຈເຈົ້າຂອງນີ້. ນີ້ເຮົາມີກັນລະຍານະມິດທີ່ດີເນາະ ມີຄູບາອາຈານພາຝຶກພາຫັດ ເຮົາກໍຊິເຫັນວິຖີຊີວິດຂອງພະພຸດທະເຈົ້າແຕ່ສະໄໝກ່ອນນະ ວ່າເພິ່ນພາໄປແນວໃດເນາະ ເພິ່ນຍ່າງແບບໃດ. ກໍເພິ່ນກໍຄືຊິບໍ່ໂຫດເທົ່າເຮົາດອກເນາະ ຍ່າງກໍໄດ້ເນາະ ແຕ່ສະໄໝກ່ອນ ພະພຸດທະເຈົ້ານະ ເພິ່ນກໍຄ່ອຍຍ່າງມື້ລະ 10 ກິໂລຊີ້ເນາະ 10 ປາຍກິໂລ. ແຕ່ວ່າເຮົາບາງເທື່ອມັນກໍ ບາງບ່ອນມັນກໍໄກ ເຮົາຍ່າງເນາະ ຊິລຳບາກໜ້ອຍໜຶ່ງ. ແຕ່ສະໄໝຄັ້ງພຸດທະເຈົ້າກໍ ສາວົກເພິ່ນກໍແຮ່ງຫຼາຍເນາະ ຍ່າງພະເປັນ 400-500 ເປັນພັນ ເປັນເທົ່າໃດພັນນີ້ ພາກັນຍ່າງໄປຫັ້ນນະ ແຕ່ສະໄໝກ່ອນ. ແຕ່ວ່າບ້ານເຮົານີ້ກໍພາກັນເຮັດກັນທຳ ຖືວ່ານີ້ ຖືວ່າດີເນາະ ກໍຫຼາຍປີແລ້ວ ຄູບາອາຈານນີ້ ເພາະວ່າເປັນແບບຢ່າງທີ່ດີແກ່ຊົນລຸ້ນຫຼັງ ຫຼືວ່າອອກຕົນຍາດໂຍມກໍໄດ້ເຫັນແລ້ວ ເຂົາກໍຊິລຶ້ງເຄີຍເນາະ ໄດ້ເຫັນພະສົງເຂົາເຈົ້ານະ. ແຕ່ກ່ອນ ໂອ້ຍ ຍາກເດ້ ຊິມາຍ່າງ ແຕ່ກ່ອນນີ້ສົມພົງເນາະ ແຕ່ກີ້ນະ ສົມພົງມາຍ່າງ ແຕ່ກ່ອນນະ ເຈັດອົງ ແຕ່ກ່ອນນະ ຈັກເຫຼືອຈັກອົງລະເນາະ ສິກໄປເບິດເລີຍ. ເພິ່ນມາຍ່າງພ້ອມກັນ ຊ່ວງນັ້ນນະ ສົມພົງເປັນຫົວໜ້າພາຍ່າງ ທີແລກເພິ່ນລັດໄປນີ້ເລີຍນີ້ ກໍຍາເປັດນີ້ແຫຼະເນາະ ຍາເປັດນີ້ອົງໜຶ່ງ ພາກັນຍ່າງແຕ່ກ່ອນນະ. ສົມພົງກໍໄດ້ຍິນຂ່າວວ່າຊິມາບວດໃໝ່ວ່າ ຟັງເບິ່ງເດີ ມີອອກ ສົມພົງພາກ 2 ກໍຊິມາບວດໃໝ່ວ່າ ຊິເບື່ອໂລກແລ້ວບໍ່ວ່າ ສົມພົງ. ນີ້ແຫຼະ ເດືອນຊິມາ ເພິ່ນວ່າ ເດືອນຊິກັບມາ ຊິມາບວດໃໝ່. ກໍຟັງເບິ່ງເນາະແມ່ອອກ. ແຕ່ກ່ອນນີ້ພໍ່ສົມພົງກໍພາໄປ ລາວກໍມັກຍ່າງເນາະ ສົມພົງ ແຕ່ກ່ອນກໍໄປຕະຫຼອດ ໄປນຳກັນຕະຫຼອດ. ນີ້ຖືວ່າເຮົາກໍພາກັນປະພຶດປະຕິບັດ. ຖ້າເຮົາມີທຳຫົກຢ່າງນີ້ແລ້ວ ເພິ່ນວ່າ ບໍ່ສາມາດຈະບັນລຸທຳໄດ້ ບໍ່ສາມາດຈະເຂົ້າເຖິງທຳໄດ້. ບາດນີ້ຖ້າເຮົາມີທຳຫົກປະການ ບາດນີ້ເຮົາສາມາດຈະບັນລຸທຳໄດ້ ສາມາດຈະເຂົ້າເຖິງທຳໄດ້. ຄືຂໍ້ທີໜຶ່ງເນາະ ເປັນຜູ້ມີສັດທາ. ເຮົານີ້ເປັນຜູ້ມີສັດທາ ມີຄວາມເຫຼື້ອມໃສ ຕະຖາຄະຕະໂພທິສັດທາ ເຊື່ອໃນການຕັດສະຮູ້ຂອງພະພຸດທະເຈົ້າ. ຄືເຮົາທັງຫຼາຍນີ້ ເຮົາມີຄວາມເຊື່ອ. ຖ້າເຮົາບໍ່ເຊື່ອນີ້ ເຮົາຊິບໍ່ມາເດ້ເນາະ ລຳບາກປານນີ້ ຊິມາຍ່າງທຸກຍາກລຳບາກປານນີ້. ເຮົາມີຄວາມເຊື່ອ ເຮົາມີສັດທາເຫຼື້ອມໃສວ່າ ພະພຸດທະເຈົ້ານີ້ ເພິ່ນພາເຮົາ ເພິ່ນປະຕິບັດ ເພິ່ນສອນເຮົານີ້ ໃຫ້ຖືກຕ້ອງແລ້ວເນາະ ຕາມທຳວິໄນ. ເພາະວ່າພະພຸດທະເຈົ້ານີ້ເປັນແຄ່ຜູ້ບອກ ເປັນແຄ່ຜູ້ຊີ້ທາງ. ຖ້າເຮົາບໍ່ປະພຶດປະຕິບັດຕາມເພິ່ນ ເຮົາກໍບໍ່ສາມາດຈະບັນລຸທຳໄດ້ເນາະ. ພະພຸດທະເຈົ້າກໍຊ່ອຍເຮົາບໍ່ໄດ້ເດ້ ຖ້າເຮົາບໍ່ປະພຶດປະຕິບັດຕາມຄຳສອນຂອງເພິ່ນ. ແມ່ນວ່າບຸກຄົນໃດບຸກຄົນໜຶ່ງ ຫຼືວ່າພະສົງຄະເຈົ້າ ແມ່ນວ່າຊິຍ່າງຕາມພະພຸດທະເຈົ້າ ຈັບສັງຄາເພິ່ນ ຫຼືວ່າຍ່າງໄປຕາມເພິ່ນ ແຕ່ວ່າເຮົານີ້ບໍ່ປະຕິບັດຕາມຄຳສອນພະພຸດທະເຈົ້າທີ່ເພິ່ນບອກເພິ່ນສອນນີ້ ພຸດທະເຈົ້າວ່າບຸກຄົນນັ້ນຫ່າງໄກເຮົາເປັນຮ້ອຍໂຍດພັນໂຍດ ເພິ່ນວ່າ ຖ້າບໍ່ປະຕິບັດຕາມ. ແຕ່ວ່າບຸກຄົນໃດເນາະ ມີຄວາມສັດທາ ມີຄວາມເຫຼື້ອມໃສ ປະຕິບັດຕາມຄຳສອນພະພຸດທະເຈົ້ານີ້ ແມ່ນວ່າເຮົາຊິຢູ່ໄກເພິ່ນ ກໍສ່ຳຢູ່ໃກ້ພະພຸດທະເຈົ້າ ເພິ່ນວ່າ. ອັນນີ້ສຳຄັນເນາະ ໃນການປະພຶດປະຕິບັດນີ້. ນີ້ຄືເຮົານີ້ເດີນຕາມຮອຍບາດພະສາສະດາ ເດີນຕາມພະພຸດທະເຈົ້າ ເພິ່ນພາປະພຶດປະຕິບັດນະ ຄືເຮົາພາກັນຍ່າງນີ້ ເປັນຜູ້ມີສັດທາແລ້ວ ມີຄວາມເຊື່ອແລ້ວ ເຮົາກໍຊິລົງມືປະພຶດປະຕິບັດຕາມຄຳສອນຂອງພະພຸດທະເຈົ້າ. ອັນນີ້ກໍສາມາດຈະບັນລຸທຳ ສາມາດຈະເຂົ້າເຖິງທຳໄດ້ເນາະ. ເຮົາເປັນຜູ້ມີສັດທາ ມີຄວາມເຫຼື້ອມໃສໃນພະພຸດທະເຈົ້ານະ ແລະກໍເປັນຜູ້ມີຫິລິ ມີຄວາມລະອາຍຕໍ່ບາບ ມີຄວາມລະອາຍຕໍ່ການກະທຳຄວາມຊົ່ວນະ. ເຮົາພາກັນມາປະພຶດປະຕິບັດນີ້ນະ ເຮົາລະຖິ້ມເບິດທຸກສິ່ງທຸກຢ່າງເນາະ. ບໍ່ແມ່ນທຳມະດານີ້ ເຮົາຊິມາໄດ້ເນາະ. ຖ້າເຮົາບໍ່ມີຄວາມອາຍຊົ່ວກົວບາບແລ້ວ ເຮົາກໍບໍ່ສາມາດຈະມາກະທຳສິ່ງພວກນີ້ໄດ້ເດ້. ອັນນີ້ຈະວ່າເຮົາມີຫິລິ ຄວາມລະອາຍຕໍ່ບາບ ໂອດຕັບປະ ມີຄວາມເກງກົວຕໍ່ບາບ. ອັນນີ້ເປັນທຳ ສາມາດຈະບັນລຸທຳ ສາມາດຈະເຂົ້າເຖິງທຳໄດ້. ແລະຂໍ້ທີສີ່ ເປັນຜູ້ມີຄວາມພຽນ ເພິ່ນວ່າ ຄືເຮົາທັງຫຼາຍນີ້ນະ ມີຄວາມພຽນພະຍາຍາມ ພາກັນປະພຶດປະຕິບັດນີ້ນະ. ຄວາມພຽນສີ່ຢ່າງ ທີ່ພະເຈົ້າເພິ່ນເວົ້າໄວ້ເນາະ ເອີ້ນວ່າສຳມະປະທານສີ່ ຄວາມພຽນສີ່ຢ່າງ. ແມ່ນແຕ່ວ່າການທຳຄວາມພຽນ ແມ່ນວ່າຊິຍ່າງຢ່າງດຽວເນາະ. ການທຳຄວາມພຽນຄືເຮົາສອນກັນນະ ການເຮົາທຳຄວາມພຽນ ການເຮົາຍ່າງ ການນັ່ງ ການນອນ ກໍແມ່ນເດ້ເນາະ. ກໍສາມາດທຳຄວາມພຽນໄດ້ເດ້ ນອນສະມາທິນະ. ແຕ່ເຮົາຊິຫຼັບໄປເລີຍ ນອນສະມາທິເນາະ. ແຕ່ວ່າອິລິຍາບົດທີ່ເພິ່ນເຮັດຫຼາຍກວ່າໝູ່ຄືການຍ່າງ ແລະກະການນັ່ງເນາະ. ການຢືນນີ້ກະເຮັດກະບໍ່ຫຼາຍປານໃດເນາະ ມັນກະທຳໄດ້ຍາກເນາະ. ການນອນກະເຮັດໄດ້ຄືກັນ ພາວະນາ ແຕ່ວ່າຄົນກະທຳໄດ້ຍາກແຫຼະ. ຄັນນອນມັນກະຊິຫຼັບເລີຍເນາະ ແມ່ອອກເນາະ ກະຊິຫຼັບໄປເລີຍແຫຼະ. ຄັນເຮົາຍ່າງກະຄັກນີ້ ເຮົາຍ່າງຍັງຄັກເລີຍນີ້ນະ. ຂະໜາດວ່ານັ່ງຊື່ກໍຍັງຫຼັບແລ້ວ ແຕ່ວ່າຊິໄປນອນເນາະ ມັນເມື່ອຍເດ້ ອ່ອນເພຍ ແລ້ວໄປຍ່າງ. ບາງເທື່ອໄປນຳກັນຄູບາອາຈານນະ ບາງເທື່ອນະ ຄູບາອາຈານ ໂອ້ ເທດດົນປານໃດເພິ່ນກໍບໍ່ສົນເນາະ ເພິ່ນວ່າເພິ່ນນັ່ງຫຼັບເດ້ ເຂົ້າຊານ ຊານສຳມະຫຼັບ ນັ່ງຫຼັບເສີຍຢູ່ ບໍ່ໄດ້ສົນກັບຜູ້ໃດເນາະ ນັ່ງ ເຫັນບໍ່ນະ. ການນັ່ງສະມາທິພາວະນານີ້ເນາະ ບໍ່ແມ່ນທຳມະດາເດ້ ຄົນນັ່ງຫຼັບໄດ້ນີ້ນະ. ຂະໜາດບາງຄົນນີ້ນອນຍັງບໍ່ຫຼັບ ບາງຄົນ ບໍ່ຕ້ອງວ່າຊິມານັ່ງເນາະ ແມ່ອອກ ນັ່ງສະມາທິ. ແຕ່ຄູບາອາຈານນີ້ ຖ້າເພິ່ນຝຶກມາດີແລ້ວ ນັ່ງຄາວດຽວກໍບໍ່ເກີນ 2-3 ນາທີນີ້ ຫຼັບ ຝັນພ້ອມນຳຄົນເນາະ ນັ່ງສະມາທິນະ ແມ່ນທຳມະດາເດ້. ຖ້າຄົນຈິດໃຈບໍ່ສະຫງົບນີ້ ມັນຊິສາມາດຫຼັບໄດ້ບໍ່? ອັນນີ້ສຳຄັນເດ້ນີ້. ຈະວ່າການຫຼັບກໍບໍ່ແມ່ນເລື່ອງຂອງງ່າຍເນາະ ຊິເຮັດໄດ້ເນາະ. ແຕ່ວ່າກໍບໍ່ໄດ້ດີເດ້ ພຸດທະເຈົ້າກໍບໍ່ໄດ້ສອນເນາະ ໃຫ້ເຮົາມານັ່ງຫຼັບນີ້ນະ. ຖ້າເຮົານັ່ງຫຼັບຫຼາຍກໍນິວອນຄອບງຳເນາະ ຖີນະມິດທະຄອບງຳ ຟັງທຳກໍບໍ່ຮູ້ເລື່ອງຫຍັງແຫຼະ ເປັນຫຍັງຫຼັບເດ້ເນາະ ເພິ່ນເວົ້າຫຍັງກໍບໍ່ເຂົ້າໃຈແຫຼະ ເພາະເຮົານັ່ງຫຼັບ ກໍບໍ່ສາມາດຈະເຂົ້າເຖິງທຳໄດ້ ບໍ່ສາມາດຈະຮູ້ໄດ້ເນາະ. ເປັນການນັ່ງຫຼັບ ການພັກຜ່ອນຊົ່ວຄັ້ງຊົ່ວຄາວຊື່ເນາະ. ເຮົາມີຄວາມພຽນ ພຽນຫຍັງ? ພຽນລະວັງບາບ ເພິ່ນວ່າ ບໍ່ໃຫ້ເກີດຂຶ້ນໃນຈິດໃນໃຈເຮົານີ້. ອັນນີ້ໄດ້ສຳຄັນເນາະ. ສິ່ງໃດມັນເປັນບາບເປັນອະກຸສົນ ພະຍາຍາມບໍ່ໃຫ້ມັນເກີດຂຶ້ນໃນຈິດໃນໃຈເຮົານີ້. ພຽນລະຄວາມຊົ່ວ ຂໍ້ທີໜຶ່ງໄດ໋ນີ້ ພຽນບໍ່ໃຫ້ບາບເກີດຂຶ້ນໃນຈິດໃນໃຈຂອງເຮົານີ້. ຂໍ້ທີສອງ ພຽນລະບາບທີ່ເກີດຂຶ້ນແລ້ວບັດນີ້. ຂໍ້ທີໜຶ່ງນີ້ຮັກສາບໍ່ໄດ້ ບັດນີ້ມັນເກີດຂຶ້ນແລ້ວ ເຮົາກໍພຽນລະມັນ ບັດນີ້ເຮົາຊິລະໄດ້ຈັ່ງໃດເນາະ? ຄວາມໂກດ ຄວາມໂລບ ຄວາມຫຼົງເກີດຂຶ້ນໃນຈິດໃນໃຈເຮົານີ້ ເຮົາຊິລະມັນໄດ້ຈັ່ງໃດ? ພຽນລະມັນ ເພິ່ນວ່າ ລະບາບອະກຸສົນທີ່ເກີດຂຶ້ນນະ ໃນຈິດໃນໃຈຂອງເຮົານີ້. ບັດນີ້ຂໍ້ທີສາມ ພຽນໃຫ້ກຸສົນມັນເກີດຂຶ້ນບັດນີ້. ບາງຄົນນີ້ບໍ່ເຄີຍໃຫ້ທານ ບໍ່ເຄີຍຮັກສາສິນ ບໍ່ເຄີຍຈະເລີນພາວະນາ ບໍ່ເຄີຍຟັງເທດຟັງທຳ ເຮົາກໍພຽນພະຍາຍາມໃຫ້ກຸສົນຄຸນງາມຄວາມດີນີ້ເກີດຂຶ້ນ ຄືມື້ນີ້ເນາະ ມີອອກບາງຄົນກໍ ເຮົາພຽນພາກັນມານີ້ ມາຟັງເທດຟັງທຳ ມາໃຫ້ທານ ມາຮັກສາສິນ ມາຈະເລີນພາວະນາ ພຽນໃຫ້ກຸສົນມັນເກີດຂຶ້ນໃນຈິດໃນໃຈນີ້. ຄືບາງຄົນນີ້ບໍ່ເຄີຍມາຍ່າງ ເຮົາກໍພາກັນມາ ມາຝຶກເຈົ້າຂອງນີ້ ມາພຽນພະຍາຍາມເນາະ ເຮັດຈັ່ງໃດກຸສົນມັນຈະເກີດຂຶ້ນໃນຈິດໃນໃຈຂອງເຮົານີ້. ອັນນີ້ແຫຼະເພິ່ນວ່າເຮົາມີຄວາມພຽນ. ແລ້ວກະຂໍ້ທີສີ່ ພຽນຮັກສາກຸສົນທີ່ມັນເກີດຂຶ້ນນະ ບໍ່ໃຫ້ມັນເສື່ອມໄປ. ອັນນີ້ສຳຄັນເດ້ບັດນີ້ເນາະ. ເຮັດຈັ່ງໃດເຮົາຊິພຽນຮັກສາກຸສົນໄວ້ໄດ້ເນາະ? ບາງຄົນນີ້ເຄີຍເຂົ້າວັດເຂົ້າວາ ເຄີຍໃຫ້ທານ ເຄີຍຮັກສາສິນ ເຄີຍໄປຈະເລີນພາວະນາ ເຄີຍໄປຟັງທຳ ແຕ່ວ່າບາງຄົນນີ້ບໍ່ໄປເນາະ. ອັນນີ້ນະ ຖືວ່າຄວາມພຽນເຮົານີ້ເບິດເລີຍ ຖ້າເຮົາບໍ່ຮັກສາໄວ້ເນາະ. ມັນນີ້ກໍຍາກຄືກັນເດ້. ແຕ່ວ່າເຮົາພຽນຮັກສາແລ້ວກໍຍັງບໍ່ພຽງພໍ ໃຫ້ມັນເພີ່ມພູນຂຶ້ນໄປເລື້ອຍໆເນາະ ກຸສົນທຳທີ່ເຮົາໄດ້ກະທຳໄວ້ນະ. ອັນນີ້ຄືຄວາມພຽນສີ່ຢ່າງເນາະ. ຄືພວກເຮົາທັງຫຼາຍນີ້ນະ ເຮົາບໍ່ເຄີຍມາຍ່າງກໍມາຍ່າງນຳເພິ່ນ ບໍ່ເຄີຍສັນເຂົ້າເທື່ອດຽວກໍສັນເຂົ້າເທື່ອດຽວ ລຳບາກສ່ຳໃດນີ້. ອັນນີ້ເພິ່ນວ່າເຮົາມີຄວາມພຽນພະຍາຍາມ. ແລະຂໍ້ທີຫ້າ ເປັນຜູ້ມີປັນຍາ ເພິ່ນວ່າ ຂໍ້ທີຫ້າ ຂໍ້ທີຫ້າບໍ່ແມ່ນເນາະ ເປັນຜູ້ມີບໍ່ຫ່ວງໃຍກາຍສັງຂານ ແລະ ຊີວິດເນາະ. ຂໍ້ທີຫ້ານະ ຄືເຮົາທັງຫຼາຍນີ້ບໍ່ຫ່ວງແລ້ວຮ່າງກາຍ ຊິຮ້ອນຊິເມື່ອຍປານໃດກໍພຽນພະຍາຍາມເນາະ. ແມ້ຊີວິດເຈົ້າຂອງກໍສາມາດຈະເສຍສະຫຼະໄປໄດ້ ຄືຄູບາອາຈານນີ້ນະ. ແຕ່ສະໄໝກ່ອນນີ້ເພິ່ນໄປທຸດົງ ເຂົ້າໄປປ່າ ບາງອົງກໍໄປອົງດຽວ ສອງອົງ ສາມອົງເນາະ. ເພິ່ນນີ້ເສຍສະຫຼະຊີວິດ ເອົາຊີວິດເປັນເດີມພັນ ເຮັດຈັ່ງໃດສາມາດຈະບັນລຸທຳ ສາມາດຈະເຂົ້າເຖິງທຳໄດ້ນີ້ ຍອມເສຍສະຫຼະ. ເພາະວ່າພະພຸດທະເຈົ້າເພິ່ນສອນ ພະພິກຂຸທັງຫຼາຍບວດມາໃນທຳວິໄນນີ້ ພຸດທະເຈົ້ານີ້ເພິ່ນຊີ້ວ່າ ພຸ້ນໂຄນໄມ້ ພຸ້ນປ່າຊ້າເຮືອນວ່າງ ໃຫ້ໄປຝຶກເຈົ້າຂອງ ໄປພັດທະນາເຈົ້າຂອງ ໄປຝຶກຕົນ ພຸ້ນຜີປ່າຊ້າ ໄປນັ່ງສະມາທິພາວະນາ ກໍລອງເບິ່ງຕິເຈົ້າເນາະ. ບວດມາໃນທຳວິໄນ ເຈົ້າເພິ່ນສອນນະ ໃຜໄດ້ເຄີຍໄປນອນຜີປ່າຊ້າເນາະ? ໄປນອນຫຼາຍຄົນກໍຄາແນ່ຢູ່ເນາະ ໄປຜູ້ດຽວກໍລອງເບິ່ງຕິມີອອກ. ຄົນເຮົາຂະໜາດໄປຊື່ໆ ຍ່າງກາຍຍັງຢ້ານບໍ່ແຮງເນາະ. ຍ້ອນວ່າຊິໄປນອນຢູ່ຜີປ່າຊ້າ ໄປນອນຢູ່ໂຄກຢູ່ປ່າ ໄປຢູ່ພູເຂົາຊີ້ນະ ໄປຝຶກເຈົ້າຂອງນະ. ເພິ່ນຄືໄປແນວນັ້ນນະ ເພາະວ່າສະຖານທີ່ອັນນັ້ນນະ ເປັນສະຖານທີ່ສັບປະຍະ ສາມາດເຮົານີ້ສະຫງົບໄດ້ໄວເນາະ ໄປຈະເລີນພາວະນານະ. ຄືເຮົາຢູ່ວັດ ແລະ ຢູ່ບ້ານນີ້ນະ ຍາກໄດ໋ ຊິທຳສະມາທິໃຫ້ສະຫງົບໄດ້ນະ ຄືວ່າຍາກ. ເຮືອນນັ້ນກໍເປີດເພງ ເຮືອນນີ້ກໍເປີດເພງ ບາດນີ້ເຈົ້າກໍລອງເບິ່ງຕິ ຊິສະມາທິໄດ້ບໍ່ບາດນີ້ ຍັງມີອອກ. ຄືວັດແລະໃກ້ບ້ານນີ້ເນາະ ຊິນັ່ງສະມາທິພາວະນາ ທາງນັ້ນກໍເປີດເພງ ແລະຈິດເຈົ້າກໍໄປທາງພຸ້ນລະບາດນີ້. ອັນນັ້ນແຫຼະເພິ່ນວ່າສະຖານທີ່ມັນບໍ່ສົມຄວນ ມັນບໍ່ສັບປະຍະໃນການຈະເລີນເມດຕາພາວະນາ. ອັນນີ້ນີ້ສຳຄັນນີ້ ອັນນີ້ກໍເປັນທຳ ສາມາດຈະບັນລຸທຳໄດ້ ເພິ່ນວ່າ ຖ້າບຸກຄົນໃດບໍ່ຫ່ວງກາຍສັງຂານ ແລະ ຊີວິດນີ້ ສາມາດຈະເຂົ້າເຖິງທຳໄດ້. ຄືໂສດາບັນ ເຫັນບໍ່? ພະໂສດາບັນນະ ເພິ່ນລະທຳໄດ້ສາມຢ່າງ ສັກກາຍະທິດຖິ ລະຕົວລະຕົນໄດ້ ບໍ່ຍຶດໝັ້ນຖືໝັ້ນອີກແລ້ວ ໃນກາຍສັງຂານນີ້ນະ. ເພາະວ່າເປັນຫຍັງ? ເພາະວ່າສິ່ງພວກນີ້ບໍ່ແມ່ນຕົວຕົນຂອງເຮົາເນາະ. ພະໂສດາບັນນີ້ຮູ້ແຈ່ມແຈ້ງ ເພິ່ນລະໄດ້ແລ້ວ. ແຕ່ວ່າເຮົາເປັນປຸຖຸຊົນນີ້ຍາກ ເຮົາຈະລະໄດ້ເນາະ ສິ່ງພວກນີ້ນະ. ແຕ່ວ່າເຮົາກໍພະຍາຍາມເດ້ ມາລົດມາລະສິ່ງພວກນີ້ນະ. ນີ້ພະໂສດາບັນເພິ່ນລະສັກກາຍະທິດຖິໄດ້ ວິຈິກິດສາ ຄວາມລັງເລສົງໄສ ພະໂສດາບັນນີ້ກໍລະໄດ້ເນາະ. ພະໂສດາບັນນີ້ບໍ່ລັງເລສົງໄສວ່າ ມັກຜົນນິບພານນີ້ມີອີ່ຫຼີບໍ່ນີ້ ເຊື່ອແນ່ນອນເນາະ ພະໂສດາບັນ. ນະລົກສະຫວັນມີອີ່ຫຼີ ເພິ່ນກໍເຊື່ອ. ບຸນຄຸນພໍ່ບຸນຄຸນແມ່ ມັກຜົນນິບພານ ນະລົກສະຫວັນ ພະໂສດາບັນນີ້ບໍ່ສົງໄສອີກແລ້ວເນາະ ສິ່ງພວກນີ້ນະ. ແຕ່ວ່າເຮົາເປັນປຸຖຸຊົນກໍສົງໄສຢູ່ເນາະ ວ່າມີອີ່ຫຼີບໍ່ນະລົກ ມີອີ່ຫຼີບໍ່ສະຫວັນ ບາບມີບໍ່ອີ່ຫຼີ ບາບມີອີ່ຫຼີບໍ່ ບຸນມີອີ່ຫຼີບໍ່ ມັກຜົນນິບພານມີອີ່ຫຼີບໍ່. ຖ້າເຮົາຍັງເປັນປຸຖຸຊົນນີ້ ເຮົາກໍຍັງຕ້ອງສົງໄສ. ແມ່ນເຮົາຊິສຶກສາຢູ່ ເຂົ້າໃຈຢູ່ ກໍຍັງສົງໄສຄືເກົ່າເນາະ. ເຮົາຍັງບໍ່ສາມາດຈະລະສິ່ງພວກນີ້ໄດ້. ອັນນີ້ແຫຼະເພິ່ນວ່າ ແຕ່ພະໂສດາບັນນີ້ລະໄດ້. ແລະ ການເຮົາຖືສິນພົດ ການຖືມຸງຄຸນຕື່ນຂ່າວ ຖືງົມງາຍ ນີ້ພະໂສດາບັນນີ້ເພິ່ນກໍລະໄດ້. ແຕ່ວ່າປຸຖຸຊົນນີ້ລະໄດ້ຍາກ. ເຮົາຍັງຖືມຸງຄຸນຕື່ນຂ່າວ ໄປອ້ອນໄປວອນ ໄປເຊື່ອສິ່ງສັກສິດຕ່າງໆ. ຄູ່ມື້ແຮ່ງມີຫຼາຍຄູບາອາຈານນະ ສອນໄປທາງຜິດໆເນາະ ເຮັດວັດຖຸມຸງຄຸນ ເຮັດລູກປະຄຳຂາຍຊີ້ນະ. ເພາະນັ້ນ ພະເຈົ້າບໍ່ໄດ້ສອນເດ້ນະ. ນີ້ເຮົານີ້ເຮັດໄປຈັ່ງຊັ້ນນະ ເປັນມິດສາທິດຖິ ຄວາມເຫັນຜິດ ທີ່ໄປບອກໄປສອນຄົນອື່ນນະ. ເຮົາເພິ່ນມັກໄປຈັ່ງຊັ້ນເດ້ ຄົນເຮົາສ່ວນຫຼາຍເນາະ ແມ່ນບໍ່? ເມືອງພີນເຮົາມີບໍ່? ມັກບໍ່ ຂອງແນວນັ້ນເນາະ? ນັ້ນແຫຼະ ໄປບູຊາແລ້ວຊິໄດ້ລາບ ຊິຮັ່ງຊິມີ ຊິລ່ຳຊິລວຍ. ນັ້ນແຫຼະ ເຮົາຄິດວ່າເປັນຈັ່ງຊັ້ນເນາະ ໄປກາບໄຫວ້ສິ່ງສັກສິດ ພະຍານາກ ແມ່ນບໍ່? ຫຼາຍໂພດ ເຮົາຊິພາກັນໄປນະ. ແຕ່ພະໂສດາບັນນີ້ບໍ່ເຊື່ອອີກແລ້ວສິ່ງພວກນີ້ເນາະ ເພິ່ນບໍ່ຖືງົມງາຍສິ່ງພວກນີ້ອີກແລ້ວ. ເພິ່ນເຊື່ອຫຍັງໂສດາບັນນະ? ເພິ່ນເຊື່ອກຳຄືການກະທຳ. ຄົນເຮົາຈະຊົ່ວຈະດີ ຈະຮັ່ງຈະມີ ຈະລ່ຳຈະລວຍ ຂຶ້ນກັບການກະທຳຂອງເຮົາເນາະ ແຕ່ລະຄົນນະ. ນີ້ພະໂສດາບັນນີ້ເຊື່ອເລື່ອງກຳ. ບຸກຄົນທຳສິ່ງໃດແລ້ວຍ່ອມໄດ້ຮັບຢ່າງແນ່ນອນ, ບໍ່ວ່າກຳດີກຳຊົ່ວທີ່ເຮົາໄດ້ກະທຳໄປແລ້ວ ຍ່ອມໃຫ້ຜົນ, ບໍ່ໃຫ້ຜົນໃນປັດຈຸບັນ ກໍໃຫ້ຜົນໃນຊາດຕໍ່ໆໄປ, ບໍ່ຊາດຕໍ່ ກໍພະຊາດຕໍ່ໆໄປເນາະ. ອັນນີ້ແຫຼະເພິ່ນວ່າ ຖ້າເຮົາມີຄວາມເຊື່ອ ເຊື່ອເລື່ອງກຳ, ພະໂສດາບັນນີ້ລະໄດ້. ອອກຕົນຍາດໂຍມກໍສາມາດຈະບັນລຸໄດ້ຄືກັນເນາະ. ຢູ່ບ້ານຢູ່ເຮືອນ ຢູ່ໄຮ່ຢູ່ນາ ຢູ່ສວນ ເປັນຊາວໄຮ່ຊາວນາ ພໍ່ຄ້າພໍ່ຂາຍ ພໍ່ຄ້າຊາວຂາຍ ມີລູກມີເມຍມີຜົວ ກໍສາມາດບັນລຸທຳໄດ້. ແມ່ນຊິວ່າ ໂອ້ຍ ການບັນລຸທຳເປັນພະອະລິຍະບຸກຄົນ ມີແຕ່ພະສົງສາມະເນນ ພໍ່ຂາວແມ່ຂາວເທົ່ານັ້ນ ຈັ່ງຊິສາມາດບັນລຸທຳໄດ້. ບໍ່ແມ່ນເດ້ ອອກຕົນຍາດໂຍມກໍສາມາດບັນລຸທຳໄດ້ເນາະ ເຂົ້າເຖິງທຳໄດ້ ຖ້າເຮົາລະໄດ້ຫ້າຢ່າງນີ້ນະ ສາມຢ່າງນີ້ນະ ຄືພະໂສດາບັນນະ. ແຕ່ວ່າພະໂສດາບັນເນາະ ກໍມີຄຸນທຳອີກສີ່ຢ່າງ. ບາງຄົນກໍຄືຊິເຄີຍໄດ້ຍິນໄດ້ຟັງຢູ່ ແຕ່ວ່າບໍ່ຮູ້ເນາະ ຄຸນທຳໂສດາບັນນະ ມີຫຍັງແດ່? ເພິ່ນວ່າ ເຂົ້າເຖິງພະພຸດທະເຈົ້າເປັນທີ່ເພິ່ງເປັນສະລະນະ. ບ້ານເຮົານັບຖືພະພຸດທະເຈົ້າເນາະ ເປັນທີ່ເພິ່ງເປັນສະລະນະ ບໍ່ຫວັ່ນໄຫວຄອນແຄນເນາະ. ນັບຖືພະທຳເປັນທີ່ເພິ່ງເປັນສະລະນະ ບໍ່ຫວັ່ນໄຫວຄອນແຄນ. ນັບຖືພະສົງ ສາວົກຂອງພຸດທະເຈົ້າ ເປັນທີ່ເພິ່ງເປັນສະລະນະ ບໍ່ຫວັ່ນໄຫວຄອນແຄນ. ແລະກໍມີສິນບໍລິສຸດ ສິນບໍ່ຂາດ ບໍ່ດ່າງ ບໍ່ພ້ອຍ ບໍ່ທະລຸ ສິນຂອງພະອະລິຍະນະ ຄືພະໂສດາບັນນະ. ຖ້າເຮົາກໍຄືສິນຫ້າ ສິນຫ້າເນາະ ທີ່ເຮົາສະມາທານໄປແລ້ວ. ເພາະວ່າໂສດາບັນ ຖ້າເປັນອອກຕົນຍາດໂຍມເນາະ ເປັນຄະລືຫັດ ຈະບໍ່ລ່ວງລະເມີດເລີຍສິນຫ້ານະ ຈະຮັກສາໄດ້ບໍລິສຸດບໍລິບູນ. ສິນໃນຫ້າຂໍ້ນະ ຄົນເຮົາສ່ວນຫຼາຍ ໂອ້ຍ ໃຜຮັກສາສິນຊິກິນຫຍັງເນາະ? ມີບໍ່ບ້ານເຮົາ? ເຄີຍເວົ້າບໍ່ແມ່ອອກ? ຍາຄູເດ້ ເພິ່ນບໍ່ໄດ້ອັນນັ້ນ ເພິ່ນກໍຍັງມີຂອງກິນເນາະ ກໍຢູ່ໄດ້. ແມ່ນແລ້ວ ເປັນພະເປັນເນນ ເຈົ້າກໍມາບວດແຫຼະເນາະ ຖ້າບໍ່ຈະຂ້າສັດກໍໄດ້ ແມ່ນບໍ່? ບໍ່ຢາກເຮັດຄວາມຊົ່ວນະ ພວກເຈົ້າກໍພາກັນມາບວດເດີແມ່ອອກ. ໂອ້ ໃຜຊິບວດໄດ້ເນາະ? ແມ່ນທຳມະດາເດ້ນີ້ ຊິບວດເປັນແມ່ຂາວໄດ້ນີ້ ເພິ່ນຖືສິນແປດນີ້ນະ ເຮົາເຮັດໄດ້ຍາກເນາະ. ຂະໜາດວ່າສິນຫ້າ ເຮົາຍັງຮັກສາໄດ້ຍາກແລ້ວ ແຕ່ວ່າໂສດາບັນນີ້ ຈະຮັກສາໄດ້ບໍລິສຸດບໍລິບູນເດ້ ສິນຫ້າຂໍ້ນະ ຮັກສາໄດ້ເດັດຂາດເລີຍ ບໍ່ລ່ວງລະເມີດເດັດຂາດ ຖ້າໄດ້ບັນລຸທຳແລ້ວເນາະ. ແຕ່ວ່າຖ້າເຮົາຍັງບໍ່ໄດ້ບັນລຸທຳ ກໍຮັກສາໄດ້ແດ່ ໄດ້ແດ່ບໍ່ໄດ້ແດ່ເນາະ ສິນຫ້ານະ. ແຕ່ເຮົາໄດ້ບັນລຸແລ້ວ ເຮົາຊິງົດເວັ້ນເລີຍເນາະ ສິນຫ້າຂໍ້ນະ. ໄດ້ບໍ່ແມ່ອອກ? ຈື່ໄດ້ບໍ່ສິນຫ້າຂໍ້ນະ? ງົດເວັ້ນຈາກການຂ້າສັດ, ງົດເວັ້ນຈາກການລັກຊັບ, ງົດເວັ້ນຈາກການປະພຶດຜິດໃນກາມ, ງົດເວັ້ນຈາກການເວົ້າຂີ້ຕົວະ, ເວົ້າສໍ່ສຽດ, ເວົ້າຄຳຫຍາບ, ເວົ້າເພີ້ເຈີ້, ງົດເວັ້ນຈາກການດື່ມຂອງມຶນເມົາຄືສຸລາເມໄລ, ງົດເວັ້ນໄດ້ ເປັນພະອະລິຍະເນາະ, ເປັນພະໂສດາບັນນະ ແລະ ເພິ່ນເປັນຜູ້ມີສິນບໍລິສຸດ ແລະ ກໍນັບຖືພະພຸດ ພະທຳ ພະສົງ ບໍ່ນັບຖືສິ່ງອື່ນອີກແລ້ວເນາະ. ພະໂສດາບັນນະ ບໍ່ໄປນັບຖືເທວະດາ ມານ ພົມ ສິ່ງສັກສິດຕ່າງໆນີ້ ບໍ່ເຊື່ອອີກແລ້ວສິ່ງພວກນັ້ນເນາະ. ຈະນັບຖືແຕ່ພະພຸດ ພະທຳ ພະສົງເທົ່ານັ້ນ ຕະຫຼອດຊີວິດເລີຍ ພະໂສດາບັນນີ້. ຖ້າເບິ່ງແລ້ວເຮົານີ້ຫ່າງໄກເນາະ ຍັງຫ່າງໄກຈາກຄຸນທຳໂສດາບັນນີ້, ແຕ່ວ່າເຮົາກໍສາມາດປະຕິບັດໄດ້ແມ່ອອກ ພໍ່ອອກ. ຖ້າຜູ້ໃດຢາກດັບທຸກ ຢາກໄດ້ບັນລຸທຳ ເຮົາກໍສາມາດປະພຶດປະຕິບັດໄດ້ ສາມາດຈະເຂົ້າເຖິງໄດ້ເນາະ. ຖ້າເຮົາບໍ່ຢາກທຸກຫຼາຍ, ຖ້າເຮົາບໍ່ຢາກມາວຽນວ່າຍຕາຍເກີດໃນວັດຕະສົງສານ ໃນພົບນ້ອຍພົບໃຫຍ່, ບຸກຄົນນັ້ນກໍສາມາດເສຍສະຫຼະມາໄດ້. ຄືຄູບາອາຈານນີ້ນະ ເພິ່ນມາຝຶກຫັດມາພັດທະນານີ້ ກໍເພື່ອຈະເຂົ້າເຖິງທຳ, ກໍເພື່ອຈະໄດ້ບັນລຸທຳເນາະ, ມາສະແຫວງຫາຄວາມງາມຄວາມດີທີ່ເພິ່ນພາເພິ່ນປະຕິບັດນີ້ນະ. ອັນນີ້ສຳຄັນໃດ໋ ການປະຕິບັດທຳຄືກັນ. ສິ່ງພວກນີ້ແຫຼະ ຄືການສະແຫວງຫາພວກເຮົາທັງຫຼາຍນີ້ ກໍເພື່ອຊິລະສິ່ງພວກນີ້ໃຫ້ມັນໄດ້ເນາະ. ເຮັດຈັ່ງໃດເຮົາຊິລະສິ່ງພວກນີ້ໄດ້ ສາມາດຈະເຂົ້າເຖິງທຳໄດ້? ຖ້າຜູ້ໃດໄດ້ບັນລຸທຳໂສດາບັນນີ້ ບຸກຄົນນັ້ນເພິ່ນວ່າ ສາມາດປິດປະຕູນະລົກ ປິດອະບາຍະພູມໄດ້. ຕາຍໄປແລ້ວຊິບໍ່ຕົກນະລົກອີກຕໍ່ໄປ, ຊິບໍ່ເປັນເປດອະສຸລະກາຍ, ບໍ່ເປັນສັດເດຍລະສານ. ສິ່ງພວກນີ້ນີ້ ເປັນໂສດາບັນຢ່າງໜ້ອຍທີ່ສຸດ, ຕ່ຳທີ່ສຸດນີ້ ບໍ່ເກີນເຈັດຊາດຊິມາບັນລຸທຳເປັນພະອະລະຫັນ. ຊ້າສຸດເນາະ ຄືເຈັດຊາດ ໃນການວຽນວ່າຍຕາຍເກີດ, ເກີດເປັນເທວະດາ, ເກີດເປັນຄົນ, ວຽນວ່າຍຕາຍເກີດນີ້ ຊ້າສຸດນີ້ຄືເຈັດຊາດເນາະ. ບາດນີ້ ຖ້າເຮົາໄດ້ບັນລຸທຳແລ້ວ ມັນປະເສີດສ່ຳໃດແມ່ອອກ? ໄດ້ບັນລຸທຳໂສດາບັນນີ້ ພະພຸດທະເຈົ້າວ່າ ຖ້າບຸກຄົນໄດ້ບັນລຸທຳໂສດາບັນນີ້ ແມ່ນວ່າຈະຂໍທານກິນ ປະເສີດກວ່າພະລາຊາມະຫາກະສັດ, ປະເສີດກວ່າພະເຈົ້າຈັກກະພັດ, ປະເສີດກວ່າເທວະດາມານພົມ. ຄືປະເສີດກວ່າ ເພາະວ່າຖ້າຕາບໃດເຮົາຍັງບໍ່ໄດ້ບັນລຸທຳເນາະ ແມ່ນເຮົາຊິເກີດຢູ່ພົມມະໂລກ ຍັງເປັນປຸຖຸຊົນຢູ່, ເຮົາເກີດເປັນເທວະດາ ເປັນປຸຖຸຊົນຢູ່, ເຮົາຊິເປັນເຈົ້າຟ້າມະຫາກະສັດ ຊິລ່ຳຊິລວຍປານໃດກໍຢ່າເນາະ, ເປັນພະເຈົ້າຈັກກະພັດກໍຢ່າ, ແຕ່ວ່າບຸກຄົນນັ້ນຍັງບໍ່ພົ້ນຈາກອະບາຍະພູມ, ຍັງບໍ່ພົ້ນຈາກນະລົກເນາະ. ແຕ່ວ່າຖ້າບຸກຄົນໃດແມ່ນຊິທຸກຍາກລຳບາກຂາດແຄນ, ແຕ່ວ່າເຂົາເຂົ້າເຖິງທຳໂສດາບັນ, ເຂົາປິດປະຕູນະລົກ, ປິດອະບາຍະພູມໄດ້, ບຸກຄົນນັ້ນປະເສີດ. ແມ້ແຕ່ເທວະດາຍັງກາບໄຫວ້ບຸກຄົນນັ້ນເດ້. ບໍ່ແມ່ນທຳມະດາເດ້ນີ້ ຜູ້ໃດເຂົ້າເຖິງທຳນະ. ບໍ່ຕ້ອງວ່າການເຂົ້າເຖິງທຳເນາະ, ຄືແມ່ຂາວນີ້ນະ ມີສິນແປດບໍລິສຸດນີ້ນະ, ເທວະດາເປັນສຳມາທິດຖິນີ້ ເຂົາຍັງກາບຍັງໄຫວ້ເນາະ, ບຸກຄົນຜູ້ມີສິນນະ ບໍ່ແມ່ນທຳມະດາເດ້. ແມ້ແຕ່ສິນຫ້າຄືກັນເນາະ, ຄືແມ່ອອກນີ້ນະ ຜູ້ໃດຮັກສາໄດ້ສິນຫ້າບໍລິສຸດບໍລິບູນໄດ້ນີ້ ເທວະດາເຂົາກໍເຄົາລົບກາບໄຫວ້ຄືກັນເນາະ. ສ່ວນຫຼາຍນີ້ເຮົານີ້ໄປກາບໄຫວ້ເທວະດາແມ່ນບໍ່ແມ່ອອກ? ເຮົານີ້ປະເສີດກວ່າເດ້ ຖ້າເວົ້າລວມແລ້ວເດ້. ປະເສີດແນວໃດ? ຖ້າເຮົາຮູ້ຈັກແລ້ວເນາະ ເຮົາເກີດມາເປັນຄົນເປັນມະນຸດນີ້ ດີກວ່າເກີດເປັນເທວະດາອີກເດ້. ເປັນຫຍັງຄືດີກວ່າ? ເພາະວ່າເກີດເປັນຄົນນີ້ ເຮົາສາມາດມາປະພຶດປະຕິບັດທຳໄດ້ ສາມາດຈະເຂົ້າເຖິງທຳໄດ້ ສາມາດບັນລຸທຳໄດ້. ເທວະດານີ້ຍາກໃດ໋ ຊິມາປະພຶດປະຕິບັດທຳຄືເຮົານີ້. ເປັນຫຍັງເຂົາຄືຍາກ? ເພາະວ່າເຂົາມີກາມະຄຸນທີ່ເປັນທິບເນາະ ບຳເລີ ເຂົາຫຼົງໄຫຼໃນສິ່ງພວກນັ້ນນະ. ເຂົາຊິມີໂອກາດຊິມາປະພຶດປະຕິບັດທຳຄືເຮົານີ້ຍາກເດ້ ພວກເທວະດານະ. ເທວະດານີ້ແຮ່ງປະໝາດຫຼາຍເດ້ ພວກເທວະດານີ້ ຍາກເດ້ ເຂົາຊິມີເວລາຊິມາຟັງທຳຄືເຮົານີ້ນະ. ຈັ່ງວ່າພວກເທວະດາທັງຫຼາຍນີ້ ເວລາເຂົາຊິຕາຍນີ້ ເຂົາໃຫ້ພອນກັນ. ໃຫ້ພອນແນວໃດແມ່ອອກ? ເທວະດານະ ເວລາເຈົ້າຕາຍໄປແລ້ວ ໃຫ້ເຈົ້າໄປສູ່ສຸຄະຕິເດີ ເຂົາໃຫ້ພອນກັນ. ເຈົ້າໄປສູ່ສຸຄະຕິແລ້ວ ໃຫ້ເຈົ້າໄດ້ລາບອັນປະເສີດ. ເຈົ້າໄດ້ລາບອັນປະເສີດແລ້ວ ໃຫ້ເຈົ້າຕັ້ງຢູ່ໃນລາບນັ້ນດົນໆນານໆ. ລາບຫຍັງອັນປະເສີດ? ສຸຄະຕິຂອງເທວະດານີ້ໄປເກີດຢູ່ໃສແມ່ອອກ? ບ້ານພີນນີ້ຮູ້ຈັກບໍ່? ເມືອງພີນນີ້ນະ ຈັກແລ້ວເນາະ ເຮົາຕາຍໄປຈະໄປເກີດເປັນເທວະດາແມ່ນບໍ່? ເວລາເຮົາໄປສົ່ງສະການແມ່ນບໍ່ ຄົນຕາຍນະ ເຈົ້າໄປສູ່ສຸຄະຕິເດີ ໄປເກີດຢູ່ສະຫວັນເດີເນາະ ບ້ານເຮົາເນາະ. ເວລາຄົນຕາຍນະ ເຮົາໃຫ້ພອນກັນນະ. ແຕ່ວ່າເທວະດາຕາຍໄປແລ້ວ ສຸຄະຕິຂອງເທວະດາຄືຈະມາເກີດເປັນຄົນບາດນີ້. ອ້າວ ຄິດເບິ່ງບາດນີ້ ຄົນເຮົາຕາຍຢາກໄປເກີດເປັນເທວະດາເນາະ ແມ່ນບໍ່ແມ່ອອກ? ສ່ວນຫຼາຍເດ້ເຮົານັ້ນນະ. ແຕ່ວ່າພວກເທວະດາທັງຫຼາຍນີ້ ຕາຍໄປແລ້ວຈະມາເກີດເປັນຄົນ. ເກີດເປັນຄົນແລ້ວ ໃຫ້ໄດ້ລາບອັນປະເສີດ. ອີ່ຫຍັງລາບອັນປະເສີດ? ຄືການໄດ້ເກີດມາແລ້ວ ໄດ້ພົບພໍ້ສາສະໜາພຸດ ໄດ້ພໍ້ຄຳສອນຂອງພະພຸດທະເຈົ້າ ໄດ້ຟັງເທດຟັງທຳ ໄດ້ມາປະພຶດປະຕິບັດທຳ. ອັນນີ້ແຫຼະເພິ່ນວ່າໄດ້ລາບອັນປະເສີດ. ແລ້ວກໍໃຫ້ຕັ້ງຢູ່ໃນລາບອັນດົນໆນານໆ ຄືເຮົາທັງຫຼາຍນີ້ ໃຫ້ຕັ້ງຢູ່ໃນຄຸນງາມຄວາມດີ ຕັ້ງໃນບຸນກຸສົນ ບໍ່ໃຫ້ມັນເສື່ອມໄປເນາະ. ພວກເຮົາທັງຫຼາຍນີ້ ພະພຸດທະເຈົ້າວ່າພວກເຮົາທັງຫຼາຍເກີດມານີ້ ໃນຊາດນີ້ນີ້ ຖ້າເຮົາພາດຈາກພະສັດທຳ ເຮົາຍັງບໍ່ໄດ້ບັນລຸທຳໂສດາບັນນີ້ ພະພຸດທະເຈົ້າວ່າເຮົານີ້ຍັງຂາດທຶນເດ້ ເພິ່ນວ່າ. ຄືວ່າຂາດທຶນ ເພາະວ່າຈັກຍາມໃດເນາະ ເຮົາເກີດມາຊິໄດ້ພົບພໍ້ສາສະໜາພຸດ ໄດ້ພໍ້ຄຳສອນພຸດທະເຈົ້າ. ຕາຍໄປແລ້ວນະ ເຮົາຕາຍໄປແລ້ວ ຈັກເຮົາຊິໄດ້ເກີດມາເປັນຄົນອີກຈັກຍາມໃດ? ເກີດມາແລ້ວຈັກຊິໄດ້ພົບພໍ້ສາສະໜາພຸດຈັກບໍ່? ເຮົາຊິມີໂອກາດເຂົ້າມາປະພຶດປະຕິບັດທຳ ໄດ້ມາຟັງທຳຢູ່ບໍ່? ອັນນີ້ແຫຼະ ເພາະວ່າຖ້າເຮົາຍັງບໍ່ໄດ້ບັນລຸທຳໃນຊາດປັດຈຸບັນນີ້ ເຮົາຍັງຈະຕ້ອງວຽນວ່າຍຕາຍເກີດໃນວັດຕະສົງສານ ໃນພົບນ້ອຍພົບໃຫຍ່. ຈັກຊິໄປເກີດເປັນຫຍັງໃນບັດນີ້ ຖ້າເຮົາຍັງບໍ່ໄດ້ບັນລຸທຳນະ? ຄະຕິເຮົາບໍ່ແນ່ນອນເດ້ ປຸຖຸຊົນນະ. ແມ່ນວ່າເຮົາຊິທຳບຸນຫຼາຍປານໃດກໍຢ່າ ແຕ່ວ່າເຮົາຍັງເປັນປຸຖຸຊົນຢູ່ ຄະຕິເຮົາກໍຈະບໍ່ແນ່ນອນ. ບໍ່ແນ່ນອນແນວໃດ? ຕາຍໄປແລ້ວ ຈັກຊິໄປເກີດເປັນຫຍັງບັດນີ້? ຈັກຊິໄປຕົກນະລົກ ເປັນເປດອະສຸລະກາຍ ເປັນສັດເດຍລະສານ ບໍ່ສາມາດຈະຮູ້ໄດ້. ແຕ່ວ່າຖ້າບຸກຄົນໃດບັນລຸທຳໂສດາບັນແລ້ວ ບຸກຄົນນັ້ນຄະຕິຈະແນ່ນອນເນາະ. ຕາຍໄປແລ້ວຊິມາເກີດເປັນຄົນ ເປັນເທວະດາ ບໍ່ເກີນວຽນວ່າຍຕາຍເກີດ ບໍ່ເກີນເຈັດຊາດ ຊ້າສຸດຊິມາໄດ້ເປັນພະອະລະຫັນ ຈະໄດ້ບັນລຸທຳ ໝົດກິເລດຕັນຫາ ຈະບໍ່ມາວຽນວ່າຍຕາຍເກີດອີກໃນວັດຕະສົງສານອີກຕໍ່ໄປເນາະ. ແຕ່ວ່າຄົນເຮົາ ຖ້າເຮົາບໍ່ເຂົ້າໃຈແລ້ວ ຕາຍໄປແລ້ວກໍຍັງຈະເກີດອີກຢູ່ເນາະ. ຄົນເຮົານີ້ ສ່ວນຫຼາຍໃນເຮົານີ້ມີແຕ່ຢາກເກີດ ແຕ່ວ່າບໍ່ຢາກຕາຍ ແມ່ນບໍ່ແມ່ອອກ? ໃຜແດ່ຢາກຕາຍໃນນີ້ມີບໍ່? ຢ້ານຕາຍເບິດທຸກຄົນເນາະ. ໃຜກໍບໍ່ຢາກຕາຍ ອາຍຸ 80 90 ກໍຍັງຢ້ານຕາຍຢູ່. ເປັນຫຍັງເຮົາຄືຢ້ານຕາຍ? ເພາະວ່າເຮົາເປັນປຸຖຸຊົນ ຕາຍໄປແລ້ວຈັກຊິໄປເກີດຢູ່ໃສ ກໍເລີຍຢ້ານຕໍ່ຄວາມຕາຍ. ແຕ່ວ່າຖ້າເຮົາເປັນພະອະລິຍະແລ້ວບໍ່ຢ້ານ ຊິຕາຍມື້ແລງກໍບໍ່ເປັນຫຍັງເນາະ. ເປັນຫຍັງເປັນພະອະລິຍະຄືບໍ່ຢ້ານຕໍ່ຄວາມຕາຍ? ເພາະວ່າຄະຕິເພິ່ນແນ່ນອນ ເປັນພະໂສດາ ສະກິທາ ອະນາຄາ ອະລະຫັນ ແຮ່ງບໍ່ຢ້ານຕາຍເນາະ. ເພິ່ນລະເບິດໄດ້ເບິດແລ້ວເນາະ ຄວາມໂກດ ຄວາມໂລບ ຄວາມຫຼົງ ລາຄະ ໂທສະ ໂມຫະ ອອກຈາກຈິດຈາກໃຈນີ້ ເພິ່ນບໍ່ຍຶດໝັ້ນຖືໝັ້ນອີກແລ້ວໃນສິ່ງພວກນີ້ນີ້ ເພິ່ນກໍເລີຍບໍ່ຢ້ານຕໍ່ຄວາມຕາຍ. ຊິຕາຍມື້ແລງມື້ອື່ນກໍບໍ່ເປັນຫຍັງເນາະ ພ້ອມຕາຍຕະຫຼອດເວລາ. ແຕ່ວ່າເຮົາຍັງເປັນປຸຖຸຊົນຢູ່ ເຮົາຍັງມີກິເລດຕັນຫາຢູ່ນີ້ ຢ້ານຕໍ່ຄວາມຕາຍ ເພາະວ່າເຮົາບໍ່ຮູ້ຄະຕິເຮົາວ່າຊິຕາຍໄປແລ້ວຈະຊິໄປເກີດຢູ່ໃສເນາະ. ອັນນີ້ແຫຼະເພິ່ນວ່າ ເຮົາພາກັນມາປະພຶດປະຕິບັດທຳ ມາເດີນທຸດົງ ມາຈາລິກນີ້ ຄືມາສະແຫວງຫາທຳມະຄຳສອນພຸດທະເຈົ້າ. ເຮັດຈັ່ງໃດເຮົາຊິສາມາດຈະບັນລຸທຳ ສາມາດຈະເຂົ້າເຖິງທຳໄດ້? ເຮົາມາຍ່າງໃຫ້ເກີດຄວາມທຸກ ເຮົາພິຈາລະນາເນາະ ໂອ້ຍ ການເກີດມາເປັນຄົນນີ້ ມັນທຸກ ມັນຍາກ ມັນລຳບາກ ໃນການວຽນວ່າຍຕາຍເກີດນີ້. ການເກີດເລື້ອຍໆນີ້ ພຸດທະເຈົ້າວ່າມັນເປັນທຸກ ເພິ່ນວ່າການເກີດເລື້ອຍໆນີ້. ພະພຸດທະເຈົ້າເລີຍວ່າ ຖ້າບຸກຄົນໃດບໍ່ຢາກທຸກ ບໍ່ຢາກຍາກ ບໍ່ຢາກລຳບາກ ກະພາກັນມາປະພຶດປະຕິບັດທຳ ສາມາດຈະເຂົ້າເຖິງທຳໄດ້ ເຮົາສາມາດຈະດັບທຸກໄດ້ ຊິບໍ່ມາວຽນວ່າຍຕາຍເກີດໃນວັດຕະສົງສານອີກຕໍ່ໄປ. ອັນນີ້ຄືຄວາມຈຸດມຸ່ງໝາຍອັນແທ້ຈິງເນາະ ທີ່ພວກເຮົາທັງຫຼາຍນີ້ພາກັນມາປະພຶດປະຕິບັດທຳ. ອັນນີ້ແຫຼະເພິ່ນວ່າ ຂໍ້ສຸດທ້າຍເນາະ ກະເປັນຜູ້ມີປັນຍາ. ບາດນີ້ ປັນຍາຄືຄວາມຮັບຮູ້ໃນກອງສັງຂານ. ເຮັດຈັ່ງໃດເຮົາສາມາດຈະລະສິ່ງພວກນີ້ໄດ້ເນາະ? ພວກເຮົາທັງຫຼາຍນີ້ເປັນຜູ້ມີປັນຍາເດ້ນີ້ ເຮົາຈຶ່ງສາມາດເສຍສະຫຼະມາໄດ້ເນາະ. ແມ່ນຊິທຸກຊິຍາກຊິລຳບາກປານໃດ ເຮົາກໍອົດກໍທົນ ເພື່ອມາຫາປັນຍາທາງທຳ ປັນຍາທາງໂລກຸດຕະລະ. ເຮັດຈັ່ງໃດຊິສາມາດຈະບັນລຸທຳ ສາມາດຈະເຂົ້າເຖິງທຳໄດ້ ສາມາດຈະລະກິເລດຕັນຫາ ສາມາດຈະລະລາຄະ ໂທສະ ໂມຫະ ຄວາມໂກດ ຄວາມໂລບ ຄວາມຫຼົງອອກຈາກຈິດຈາກໃຈຂອງເຮົານີ້ ເຮົາມາຝຶກເຈົ້າຂອງນີ້. ອັນນີ້ແຫຼະເພິ່ນວ່າ ເປັນຫົນທາງສາມາດຈະດັບຄວາມທຸກໄດ້. ພວກເຮົາທັງຫຼາຍນີ້ພາກັນມາປະພຶດປະຕິບັດນີ້ ອັນນີ້ຖ້າເຮົາມີຄຸນທຳຫົກຢ່າງນີ້ ຈະສາມາດບັນລຸທຳໄດ້ ສາມາດຈະເຂົ້າເຖິງທຳໄດ້ເນາະ. ອັນນີ້ນີ້ເປັນຄຳສອນຂອງພະພຸດທະເຈົ້າ ເຮົາພາກັນມາປະພຶດປະຕິບັດທຳ. ອັນນີ້ແຫຼະສຳຄັນທີ່ສຸດນີ້ ໃນການເກີດມາເປັນຄົນເປັນມະນຸດນີ້ ເພາະວ່າຊີວິດເຮົານີ້ເກີດມາແລ້ວມັນຕ້ອງຕາຍ ຕາຍແນ່ນອນເນາະ ທຸກຄົນຕ້ອງຕາຍ. ອາດຕະມາກໍຊິຕາຍເນາະ ພະທຸກຄົນເກີດມາ ສາມະເນນ ອອກຕົນຍາດໂຍມທຸກຄົນນີ້ ຕາຍເບິດທຸກຄົນ ບໍ່ໄດ້ເຫຼືອຈັກຄົນນີ້ເນາະ ໃນເກີດມານີ້. ເປັນຫຍັງຄືຕາຍ ມີບໍ່? ເພາະວ່າເຮົາເກີດມາແລ້ວຕ້ອງຕາຍແນ່ນອນ. ພະພຸດທະເຈົ້າວ່າ ຜູ້ໃດບໍ່ຢາກຕາຍກໍຢ່າເກີດ ເພິ່ນວ່າ. ເຮົານີ້ຢາກເກີດແຕ່ບໍ່ຢາກຕາຍເນາະ ສ່ວນຫຼາຍນະ ແມ່ນບໍ່? ນັ້ນແຫຼະເພິ່ນວ່າ ຖ້າເຮົາບໍ່ຢາກຕາຍກໍຢ່າເກີດ ຖ້າເຮົາເກີດມາຕ້ອງຕາຍແນ່ນອນ. ອັນນີ້ແຫຼະເພິ່ນວ່າ ແຕ່ວ່າຖ້າເຮົາເກີດມາເປັນຄົນກໍດີເດ້ເນາະ ເກີດເປັນເທວະດາກໍດີເດ້ແຫຼະ ເກີດຢູ່ພົມມະໂລກກໍດີ ແຕ່ວ່າຕາຍໄປແລ້ວໄປເກີດເປັນສັດນະລົກ ເຮັດຈັ່ງໃດບັດນີ້? ເປັນສັດເດຍລະສານ ຊິທຸກຍາກລຳບາກສ່ຳໃດ ເຈົ້າວ່າ ໄປເປັນເປດຫິວໂຫຍຢູ່ບັດນີ້ ເຫັນບໍ່ນະ? ເປັນສັດເດຍລະສານກໍລຳບາກອີກບັດນີ້ ເຫັນບໍ່ນະ? ເພື່ອເຮົາຊິໄດ້ມາເກີດເປັນຄົນເປັນມະນຸດນີ້ຍາກລຳບາກ. ຖືວ່າເຮົານີ້ເກີດມາໃນຊາດນີ້ ຖືວ່າໂຊກດີທີ່ສຸດ ໃນການເກີດມາເປັນຄົນເປັນມະນຸດ. ເພາະສະນັ້ນ ພວກເຮົາທັງຫຼາຍກໍຢ່າພາກັນປະໝາດເດີ ຟ້າວສັ່ງສົມຄວາມງາມຄວາມດີ ສັ່ງສົມບຸນເອົາໄວ້ໃຫ້ຫຼາຍໆ ເທົ່າທີ່ເຮົາຈະທຳໄດ້ເນາະ. ຕາບໃດເຮົາຍັງເປັນປຸຖຸຊົນຢູ່ ເຮົາຄວນຈະສະສົມບຸນ ຄືການໃຫ້ທານ ຮັກສາສິນ ຈະເລີນເມດຕາພາວະນາ ຟັງເທດຟັງທຳ. ອັນນີ້ແຫຼະຫາທີ່ເພິ່ງໃຫ້ແກ່ເຈົ້າຂອງເອງ. ເພາະວ່າຖ້າເຮົາຍັງວຽນວ່າຍຕາຍເກີດ ເຮົາຕ້ອງອາໄສບຸນກຸສົນ ອາໄສຄວາມງາມຄວາມດີເນາະ ໃນການວຽນວ່າຍຕາຍເກີດໃນວັດຕະສົງສານ ໃນພົບນ້ອຍພົບໃຫຍ່. ກໍຂໍອະນຸໂມທະນາບຸນກຸສົນກັບພໍ່ແມ່ຄູບາອາຈານເນາະ ພະອາຈານທອງ ພ້ອມຄະນະສົງ ທີ່ພາກັນຈາລິກທຸດົງ ພາກັນມາຝຶກມາພັດທະນາຈິດໃຈເຈົ້າຂອງເນາະ. ອັນນີ້ເປັນສິ່ງທີ່ດີງາມ ເຮົາຄວນປະພຶດປະຕິບັດ ຄວນກະທຳ ຄືອອກຕົນຍາດໂຍມເນາະ ພໍ່ຂາວແມ່ຂາວນີ້ ພາກັນມາປະພຶດປະຕິບັດ ມາຂັດເກົາ ມາລອງເບິ່ງເນາະ ມັນຊິເປັນແນວໃດ. ອັນນີ້ແຫຼະເປັນສິ່ງທີ່ສຳຄັນ ຖືວ່າເຮົານີ້ທັງຫຼາຍເປັນຜູ້ບໍ່ປະໝາດໃນຊີວິດ ໃນການປະພຶດປະຕິບັດ. ກໍຂໍອະນຸໂມທະນາບຸນກຸສົນ ກໍຂໍໃຫ້ພວກເຮົາທັງຫຼາຍຈົ່ງຈະເລີນງອກງາມໃນທຳວິໄນຂອງພຸດທະເຈົ້າ ເພື່ອຈະນຳຕົນໃຫ້ພົ້ນໄປຈາກກອງທຸກ ເຖິງສຸກອັນໄພບູນ ກ່າວຄືມັກຜົນພະນິບພານ ໂດຍທົ່ວກັນທຸກທ່ານທຸກຄົນເທີ້ນ.